ບໍ່ໄຫວແລ້ວ ເນາະ ໄຟລວກກ່ອນ. ງາມເນາະ ທາງພໍ່ທອມมี่ເພິ່ນກະຍ້ອງຢູ່ວ່າຊັ້ນ ພີ່ນ້ອງເອີຍເນາະ ແບບຊົງເກົ່າ ແຕ່ວ່າເນາະ ກະງາມບໍ່ແພ້ກັບຊົງໂມເດີນເດີວ່າຊັ້ນ ພີ່ນ້ອງເອີຍເນາະ. ທາງພໍ່ເພິ່ນວ່າ ໂອ້ ຄັກຫຼາຍວ່າຊັ້ນ ພີ່ນ້ອງເອີຍເນາະ. ນີ້ເປັນພາບບ້ານຂະໜາດ 5 ແມັດຄູນ 7 ເດີພີ່ນ້ອງເດີເນາະ ລວມທັງແຊັກມັນ. ດຽວນີ້ນະ ວ້າ ຂ້ອຍໃຫຍ່ເດ້. ໂອ້ ເຈົ້າ ໂອ້ ໂອ້ ເຈົ້າສ່ຳນີ້ນະ ໂອ້ ໂອ້ ບໍ່ໃຫ້ເວົ້າແລ້ວ ປາຄໍໃຫຍ່ ໂອ້ ຈົກໆຢູ່. ເອີ ໂອ້ ປາຄໍລາຍນີ້ເນາະ. ແມ່ນ ປາຄໍລາຍ ລາຍຫຸຍຢູ່. ອູ້ ຢ້ານເດີ ມັນມັກ ມັນມັກແຮງເນາະ. ແບບວ່າມັນສົດເວລາມັນແດດເນາະ. ຮ້ອນເດ້ ຮ້ອນ. ນີ້ໆ ເຂົ້າຮູກະປູຊິເຂົ້າຖ້ຳ. ເອີ ນີ້ໆ ລາວກໍມີວິທີລາວຢູ່ນີ້ ເຂົ້າໄປແລ້ວມັນຕ່ຳນະ ມັນກໍປຸບລົງເດ້ເນາະ. ເຮັດດີໄດ້ບໍ່ນີ້ ລອງເບິ່ງຢູ່ຫັ້ນ. ລອຍເຂົ້າໄປເດ້ ອາຈານ ອາຈານລອງອີກ ບໍ່. ເອີ ອໍ ບໍ່ຮູ້ແລ້ວ. ນີ້ ອັນນັ້ນເປັນລັອກເປັນກອນ ພີ່ນ້ອງເອີຍ ໂຕສັ້ນບໍ່ມີເນາະ. ໂອ້ ແບບນີ້ແຫຼະ ເອົາໂຕຍາວເລີຍ ລຸ້ນສີທອງແທ້ເນາະ. ຜູ້ບ່າວເຈົ້າກໍໄປເຮັດກ່ຽວກັບທອງກັບຫຍັງເນາະ ອັນນີ້ກໍທອງເນາະ. ເອີ ເອົາທອງມາໃຫ້ບໍ່ມື້ນີ້ ທອງມາໃຫ້ມື້ນີ້. ໂອ້. ເນາະ ຫຼັງຈາກມື້ວານນີ້ຊ່າງເພິ່ນໄດ້ຢຸດສະຫງັດນິ່ງມື້ວານນີ້ ພີ່ນ້ອງເອີຍ ຊ່າງເຮົາບໍ່ມີການເຄື່ອນໄຫວມື້ວານນີ້ເນາະ. ມື້ນີ້ເພິ່ນມາເຮັດຕັ້ງແຕ່ເຊົ້າເນາະ ເຂົ້າຝາຄືເກົ່າມື້ນີ້ ພີ່ນ້ອງເອີຍເນາະ. ໂອ້ ເນາະ ມາແລ້ວກໍປວດຈາດຈວດລວດເລັວອີກແລ້ວ ພີ່ນ້ອງເອີຍເນາະ. ແລ້ວຢູ່ດອກຂ້າງນີ້ມື້ນີ້ເນາະ. ໂອ້ ເຫັນຮູບເຫັນຮ່າງຂຶ້ນໄປເລື້ອຍໆເລີຍເດ້ບາດນີ້ ພີ່ນ້ອງເອີຍ. ໃກ້ເຂົ້າມາ ໃກ້ເຂົ້າມາເນາະ ຄ່ອນເຂົ້າ ຄ່ອນເຂົ້າແດ່ເນາະ ພີ່ນ້ອງເອີຍ. ເຮືອນນ້ອງບຸດສະບາຕາຄົມ ຜົມຍາວ ພີ່ນ້ອງເອີຍເນາະ. ອຶບ ບໍ່ໄຫວແລ້ວ ເນາະ ໄຟລວກກ່ອນ. ງາມເນາະ ທາງພໍ່ທອມมี่ເພິ່ນກະຍ້ອງຢູ່ວ່າຊັ້ນ ພີ່ນ້ອງເອີຍເນາະ ແບບຊົງເກົ່າ ແຕ່ວ່າເນາະ ກະງາມບໍ່ແພ້ກັບຊົງໂມເດີນເດີວ່າຊັ້ນ ພີ່ນ້ອງເອີຍເນາະ. ທາງພໍ່ເພິ່ນວ່າ ໂອ້ ຄັກຫຼາຍວ່າຊັ້ນ ພີ່ນ້ອງເອີຍເນາະ. ນີ້ເປັນພາບບ້ານຂະໜາດ 5 ແມັດຄູນ 7 ເດີພີ່ນ້ອງເດີເນາະ ລວມທັງແຊັກມັນ ຖ້າເສົາລວມເສົານີ້ 5 ຄູນ 6 ເນາະ. ແຕ່ວ່າໂຕແຊັກມັນອອກມານີ້ເປັນ 5 ຄູນ 7 ພີ່ນ້ອງເອີຍເນາະ. ຄ່າສ້າງ 22 ລ້ານເນາະ ສ່ວນອຸປະກອນນີ້ ໂອ້ ຫຼາຍເດ້ພີ່ນ້ອງເອີຍເນາະ. ຄ່າໄມ້ກໍ 10 ກວ່າລ້ານເນາະ ເກືອບຕີໄປ 20 ຊະ ຄ່າໄມ້ພີ່ນ້ອງເອີຍເນາະ. ອຸປະກອນ ແຜ່ນຝາ ສັງກະສີ ໂອ້ຍ ຫຼາຍເລີຍພີ່ນ້ອງເອີຍເນາະ. ປະມານລວມໆແລ້ວຊິຕົກຢູ່ປະມານອັນນ່າ ແສນກວ່າເນາະ ເຮືອນຫຼັງນີ້ວ່າຊັ້ນຊະ ແສນປາຍ ປະມານຕີຕົກເລກກົມໆກໍປະມານ 140,000 ພຸ້ນແຫຼະພີ່ນ້ອງເອີຍເນາະ ປະມານນັ້ນນະ. ຖ້າມີຊິເຮັດເຮືອນປະມານນີ້ນະ ແມ່ນຊິຢູ່ໃນລາວນີ້ເດີພີ່ນ້ອງເດີເນາະ. ເອົາ ກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງໝູ່ເພື່ອນກັນໝົດສູ່ຄູ່ສູ່ຄົນ ເຈີກັນກັບບ່າວຈັນອີກຄືເກົ່າພີ່ນ້ອງເນາະ. ມື້ນີ້ພໍ້ກັນມື້ນີ້ມາອັບເດດບ້ານນ້ອງບຸດສະບາເຮົາເນາະ. ມາກະປາໂທ້ ສະຫວ່າງສະໄຫວ ສີແບບວ່າແດງ ແບບບໍ່ໄດ້ອ່ຳບໍ່ໄດ້ມືດປານໃດພີ່ນ້ອງເອີຍເນາະ. ສີແບບຖືວ່າໂອເຄເດ້ສີນີ້ເນາະ ແດງໆ ບໍ່ໄດ້ຄ່ອຍເຂັ້ມປານໃດວ່າຊັ້ນຊະພີ່ນ້ອງເອີຍ. ໄປແລ້ວພີ່ນ້ອງເອີຍ ໃກ້ນັບມື້ນັບວັນເຂົ້າມາແລ້ວແຫຼະບາດນີ້ເນາະ. ເຮືອນນ້ອງບຸດສະບາເຮົາຊິເປັນຮູບເປັນຮ່າງແລ້ວ. ໃຊ້ອັນໄຟໄມ້ ອັນສາຍໄຟແລ້ວເນາະ. ເອີ ເພິ່ນກຳລັງຈູຟືນຈູໄຟ ເຮັດຫຍັງພໍ່ ອັນນີ້ພໍ່? ສະບາຍດີພໍ່. ເນາະ ໄຟລຸກວາບໆຢູ່ ເພິ່ນກຳລັງຊິເຮັດຫຍັງອັນນີ້? ກຳລັງຊິຂົ້ວໝູ. ເນາະ ສະບາຍດີເນາະ ໝູ່ຄູ່. ໂອ້ ມາພໍ້ກັນພໍດີມື້ນີ້ພີ່ນ້ອງເອີຍ. ຮະ? ມີຖົງດຳນະ. ມີຄືເກົ່າໄດ໋ນີ້. ເຈົ້າເອົາຫຍັງມາໃຫ້ລາວກິນນີ້? ໂອ້ ລາວແຮງ ຂ້ອຍແຮງໜັກ ຂອງໜັກກວ່າຂອງເຈົ້າອີກມື້ນີ້. ນີ້ໂຊກຫຼາຍຊັ້ນນີ້ເນາະ. ໂຕນີ້ຊິໜັກກວ່າໝູ່ເດ້ເນາະ. ໜັກແລ້ວນີ້. ເອົາຈັບໃຫ້ແດ່ ເບິ່ງແດ່ ຂ້ອຍໂລດ. ໂອ້ ມືເຄັດບໍ່ໄດ້ນີ້. ນີ້ ຕີເບິ່ງກໍໄດ້ຕິ. ໂອ້ ເຈົ້າຕ້ອງໄຟຫຍັງເນາະ ເນາະ. ຫ້າງຊິເຮັດຫຍັງ ໄຟເຮັດຄືຄັກແນ່ແທ້ນີ້. ເອົາ ນີ້ເດ້ ນ້ຳໝໍ້ນະ ບໍ່ເຫັນບໍ່? ຮະ? ເພິ່ນຕຽມໄວ້ໃຫ້ມື້ນີ້. ປາຄໍ່ກັ້ງບໍ່? ປາຄໍ່ກັ້ງ. ໂອ້ຍ ເວົ້າພື້ນປາຄໍ່ກັ້ງນີ້ ມັນບໍ່ຢາກປານໃດເດ້ ມັນນ້ອຍເດ້. ເບິ່ງ ຂ້ອຍໃຫ້ເຈົ້າເບິ່ງ. ມັນນ້ອຍເດ້ ມັນນ້ອຍ. ໂລນະນີ້ ຂ້ອຍບໍ່ນຳມາ. ຂອງເຈົ້ານະ ຂ້ອຍວ່າເປັນລອງໂລດດຽວນີ້ນະ. ວ້າ ຂ້ອຍໃຫຍ່ເດ້. ໂອ້ ເຈົ້າ ໂອ້ ເຈົ້າສ່ຳນີ້ນະ ໂອ້ ໂອ້ ບໍ່ໃຫ້ເວົ້າແລ້ວ ປາຄໍ່ໃຫຍ່. ໂອ້ ໂຈກໆຢູ່. ໂອ້ ປາຄໍ່ລາຍນີ້ເນາະ. ແມ່ນ ປາຄໍ່ລາຍ ລາຍຫຸຍຢູ່. ຢ້ານເດ້ຂ້ອຍ. ລາຍຄືເສືອນີ້ເນາະ. ໂອ້ ຢາວ່າຢູ່ ເຈົ້າເປັນລອງດຽວນີ້ນະ. ເອົາ ຫາຢູ່ຫາກິນ ໂອ້ ໝານເນາະພໍ່ເນາະ. ພໍ່ບໍ່ໄປເຮັດໄດ້ມານີ້ ພໍ່ບໍ່? ເຈົ້ານີ້ບໍ່? ໄປເຮັດໄດ້ ເອົາເຫຍື່ອຫຍັງໃສ່ພໍ່ນີ້? ບໍ່ໄດ້ເຫຍື່ອຫຍັງ. ຮະ? ໃສ່ນີ້. ໂອ້ ມື້ວານກໍໄດ້ປາໃນໂຕໜຶ່ງ. ໂອ້ ປາໃນ ໄດ້ຄູ່ມື້ນະ. ໂອ້ ເຊົ້ານີ້ກໍໄດ້ປາຄໍ່. ບໍ່ປະຕູ ໂອ້ ເຈົ້າຫາແຕ່ລະມື້ນີ້ ຂັງໄວ້ ຂັງໄວ້ ເພື່ອຮອດຍາມຂຶ້ນເຮືອນນີ້ ວ່າພໍໃຫ້ແຂກຄົນກິນໄດ້ແລ້ວກໍວ່າ ເນາະ. ພໍດີຄືໃຫ້ຊ່າງກິນ. ກິນແຕ່ມື້ໃຫ້ຊ່າງເນາະ. ໂຕນີ້ເນາະ ພີ່ນ້ອງເອີຍ ເປັນອາວຸດລາວເນາະ. ອັນຫຍັງ ຖັງສີບໍ່ ເພິ່ນເອີ້ນ ພີ່ນ້ອງເອີຍ ນີ້ເນາະ. ຮະ ຖັງນ້ຳບໍ່? ສີບໍ່? ເຮົາເອົາຫຍັງໃສ່ມັນຈັ່ງຖືກ? ບໍ່ໄດ້ໃສ່ຫຍັງ. ເອົາໄປປະໄວ້ຊື່ໆນີ້. ຄອນມັກໝຸ່ນເດ້. ມັນລົງໄປແລ້ວ ມັນກະລຶບລົງຊິບໍ່? ນີ້ ໃສ່ກ້ອນຫີນຢູ່ນີ້. ໂອ້ ມັນຕົມ ມັນວ່ານັ້ນເນາະ. ແມ່ນ ພັງເອົານີ້ ຂຸດໆ ຂຶ້ນລົກ ມາເຂົ້າໄປ ມາລົງ ມາລົງນະ ຫາເລີຍ. ເອົາ ອັນນີ້ກໍມັນໝຸ່ນຮູໝຸ່ນຫຍັງເດ້. ແມ່ນ ມັນມັກ ມັນມັກແຮງເນາະ. ແບບວ່າມັນສົດເວລາມັນແດດເນາະ. ຮ້ອນເດ້ ຮ້ອນ. ນີ້ໆ ເຂົ້າຮູກະປູຊິເຂົ້າຖັກ. ນີ້ໆ ລາວກໍມີວິທີລາວຢູ່ນີ້. ເຂົ້າໄປແລ້ວມັນຕຳນະ ມັນກໍປຸບລົງເດ້ເນາະ. ເຮັດດີໄດ້ບໍ່ນີ້ ລອງເບິ່ງຢູ່ຫັ້ນ. ລອຍເຂົ້າໄປເດ້ອາຈານ ອາຈານລອງອີກ. ບໍ່. ສ່ຳນີ້ບໍ່? ນີ້ຍັງເປັນແດງຢູ່ ຍັດກໍບໍ່ແຮງນີ້ ຂ້ອຍທົດສອບເອົາເບິ່ງດູ. ມືຂ້ອຍຍັດເຂົ້າໄປ. ເນາະ ໂອ້ ຊ່າງເຮົາກໍກຳລັງກິນເຂົ້າທ່ຽງແລ້ວບໍ່ ຊ່າງມື້ນີ້? ຍັງຢູ່ ອ່ານ ບໍ່ໄດ້ຊື້ແນວກິນມາຊ້ຳ. ເອົາ ມີຫຍັງສູ່ເພິ່ນກິນມື້ນີ້? ກິນໄຂ່ເປັດ ເປັດໄຂ່ໄກ່ນີ້ແຫຼະ. ເອົາ ເຮັດໃຫ້ເພິ່ນກິນໂລດໄດ໋ຊັ້ນ ອາຫານ. ບໍ່ ໃຫ້ລູກກິນນີ້ ໃຫ້ສະບາຍກິນ. ໂອ້ຍ ເປັນຫຍັງດອກເນາະ ຊ່າງໄດ້ກິນກໍສ່ຳເຮົາໄດ້ກິນນີ້ແຫຼະ. ຊ່າງກິນ ມື້ອື່ນກໍໄດ້ອີກ ໃຫ້ມັນກິນກ່ອນ. ໄດ້ອີກ ລາວເວົ້າໄວ້ແລ້ວ ມື້ອື່ນກໍໄດ້ອີກ. ບໍ່ຫຼຸດດອກໂຕໜຶ່ງ. ໂອ້ ລາວໝັ້ນໃຈດີເນາະ. ມາພີ້ ມາພີ້ ເຈົ້າມາພີ້ເນາະ. ໂອ້ ໜັກເດ້ນີ້ພີ່ນ້ອງ. ໂອ້ ເບິ່ງກ່ອນນີ້ເນາະ. ອາວຸດໜັກມື້ນີ້ ຊື້ມາໃຫ້ນ້ອງບຸດສະບາເຮົາ ພີ່ນ້ອງເອີຍ. ພໍ ອໍ ເຂົາຮູ້ແລ້ວບັດນີ້ ອາວຸດໜັກ. ອໍ ເຂົາຮູ້ແລ້ວ. ນີ້ ອັນນັ້ນເປັນລັອກເປັນກອນ ພີ່ນ້ອງເອີຍ. ໂຕສັ້ນບໍ່ມີເນາະ. ໂອ້ ແບບນີ້ແຫຼະ ເອົາໂຕຍາວເລີຍ ລຸ້ນສີທອງຊ້ຳເນາະ. ຜູ້ບ່າວເຈົ້າກໍໄປເຮັດກ່ຽວກັບທອງກັບຫຍັງເນາະ. ອັນນີ້ກໍທອງເນາະ. ເອົາທອງມາໃຫ້ບໍ່ມື້ນີ້? ທອງມາໃຫ້ມື້ນີ້. ໂອ້ ໜັກໄດ້ເປັນກິໂລພຸ້ນເດ້ ພີ່ນ້ອງເອີຍເນາະ. ຫຼາຍຢ່າງຢູ່ ພີ່ນ້ອງເອີຍເນາະ. ຊື້ອຸປະກອນລັອກບານພຸງບານພັບເນາະ ມືຈົງມືຈັບຄົບເຄື່ອງ ເບິດ 1 ລ້ານກັບ 50 ພັນ ເບິດນີ້ ພີ່ນ້ອງເອີຍເນາະ. ຄົບເບິດເລີຍ ເອົາມີແຕ່ແນວດີໆເນາະ. ສົມວ່າແບບວ່າລາວຫຸ່ນໃຫຍ່ ອັນນີ້ກໍໃຫຍ່ນີ້ ພີ່ນ້ອງເອີຍ ໃຫຍ່ທັງຍາວ. ນີ້ເຫັນບໍ່? ໂອ້ ລຸ້ນດີເດ້ ລຸ້ນດີເດ້ ດີສຸດໃນບັນດາອັນເຮືອນໃນຕອນນີ້ ພີ່ນ້ອງເອີຍເນາະ. ອັນໜຶ່ງ 40 ພັນ ອັນໜຶ່ງ ປົກກະຕິແລ້ວກໍອັນໜຶ່ງ 20 ພັນ 15 ເນາະ. ອັນນີ້ 40 ເລີຍ ພີ່ນ້ອງເອີຍ. ນີ້ ໃສ່ປະຕູ ປະຕູໃຫຍ່ໂຕນີ້ເດີ. ແລ້ວກໍກຸນຈົງກຸນແຈຊື້ມາຄົບໝົດເລີຍມື້ນີ້ ພີ່ນ້ອງເອີຍ. ນີ້ເນາະ ອໍ ໂທ້ ໂອ້ຍ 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 ກຸນແຈຕີງໄດ້ ກຸນແຈໂຊໂລ ກຸນແຈຜີເພິ່ນວ່າເນາະ SOLO ໂຊໂລ ກຸນແຈຜີ. ເອົາ ອັນນີ້ມອບໃຫ້ເຈົ້າ ເອົາໄວ້ຂຶ້ນໃຫ້ຊ່າງເດີ. ເອົາ ເປັນຂອງທາງອັນວ່າພໍ່ທອມมี่ເນາະ ຜູ້ທີ່ເພິ່ນຊື້ໃບປະຕົງປະຕູໃຫ້ຫັ້ນແຫຼະພີ່ນ້ອງເອີຍ. ອັນນີ້ກໍຊິເອົາໄວ້ໃຫ້ຊ່າງເພິ່ນເນາະ. ຍັງບໍ່ທັນໄດ້ກິນເຂົ້າ ເອົານີ້ໃຫ້ລາວ. ໂອ້ ມັນກໍສັ່ນບືນໆເດ້ມື້ນີ້ເນາະ. 250 ພຸ້ນນະເນາະ. ຍັງບໍ່ໄດ້ມີຈັກຮ້ອຍບໍ່ໃຫ້ລາວມື້ນີ້? ຍັງຢູ່. ດຽວ ເອົາ ມີແຕ່ໃຫ້ເຈົ້າຂຶ້ນໄປຢາຍໃຫ້ເພິ່ນແດ່ໄປເນາະ ໃຫ້ຊ່າງເພິ່ນເອົາຂຶ້ນເກັບໄວ້ເທິງພຸ້ນເດີ ອັນນັ້ນກໍເດີເນາະ. ມາ ທາງບ່າວບຸນ ເພິ່ນກຳລັງອັນນ່າ ຈູດຟືນຈູດໄຟ. ເອົ້າ ເຮັດກິນໂລດພໍ່ ເຮັດໂລດເນາະ ຊິກິນພ້ອມຊ່າງນີ້ມາ. ລາວຢາກໃຫ້ກິນວ່າຊັ້ນພີ່ນ້ອງເອີຍເນາະ. ໃສ່ເບິ່ງຂຶ້ນເຮືອນກ່ອນເນາະ. ໂອ້ ເນາະ ຊ່າງຄືບໍ່ເຫັນ ຄືບໍ່ຄົບກັນນະມື້ນີ້ເນາະ. ແມ່ນຫຍັງຊະອັນນີ້? ມາເຖາະ ເອົາລົງລຸ່ມ ເອົາລົງລຸ່ມ ເອົາເນາະ. ໂອ້ໂຫ ພີ່ນ້ອງເອີຍ ໄມ້ຕອກລາວເຮັດແບບນີ້ເລີຍເນາະ ເພາະວ່າລາວບໍ່ຢາກຕັດໄມ້ເນາະ. ໄມ້ໂຕທີ່ວ່າມັນຍັງເຫຼືອ ອັນນີ້ກໍເຮົາເອົາເກັບໄວ້ເຮັດອັນວ່າເຮືອນເນາະ ເຮັດເຮືອນຄົວ ເຮືອນອັນນັ້ນ ຫ້ອງນົງຫ້ອງນ້ຳກໍໄດ້. ອັນນີ້ພີ່ນ້ອງເກັບໄວ້ເນາະ. ຍັງເຫຼືອຢູ່ໜຶ່ງ ສອງ ສາມ ສີ່ເສັ້ນເນາະ. ເຫຼືອໄມ້ຢູ່ສີ່ຫ້າເສັ້ນພີ່ນ້ອງເອີຍ ກໍທຳມະດາສ່ຳນີ້ເນາະ. ນີ້ ຊ່າງເພິ່ນກຳລັງລົງໄມ້ລົງມືຢູ່ພີ່ນ້ອງເນາະ ທາງນີ້. ໂອ້ ໄປຍາກແທ້ມື້ນີ້ພີ່ນ້ອງເອີຍ. ໂອ້ ຮຶບ ເດີ ຮຶບ ໂອ້ ສະບາຍດີເດີຊ່າງເດີເນາະ. ໃສເຊີນຊ່າງຄົນໜຶ່ງໄປທາງໃດຫາຍໂຕ? ໄປສວນ ຈອບສວນ. ໂອ້ ໄປຫາເລາະສວນກ່ອນ. ມື້ວານນີ້ໄປໃສມື້ວານນີ້? ໄປວຽກ ໄປວຽກ ໄປຂໍເມຍ ໄປຂໍເມຍ. ໂອ້ ໄປເບິດຄູ່ຄົນເລີຍວານນີ້ເນາະ. ກໍເລີຍຢຸດເນາະ ຢຸດເບິດເລີຍ. ຢູ່ ເພິ່ນຊື້ມາເພີ່ມແດ່ເນາະ ອັນວ່າອັນເດັກມັນເນາະ ຄືຊິພໍຢູ່ດອກບາດນີ້. ອັນນີ້ຫາກໍເຮັດແຕ່ເຊົ້ານີ້ບໍ່ນີ້? ກ້າແລ້ວຢູ່ບໍ່ຂ້າງນີ້ມື້ນີ້? ແລ້ວຢູ່ເນາະ. ລວດເລັວວ່ອງໄວ ສັກຄຳວ່າແລ້ວນີ້ ມື້ນີ້ແລ້ວໂຕນີ້ ເຂົ້າທາງນັ້ນ ປະມານສາມມື້ນະເນາະ. ໃສ່ຜ້ານີ້ປະມານອີກສາມມື້ ຄືຊິສຳເລັດແລ້ວວ່າຊັ້ນຊະ. ເພິ່ນໃສ່ສະຫວ່ານຍິງເອົາພີ່ນ້ອງເອີຍເນາະ ກະງ່າຍ. ເຮືອນນ້ອງທິງນະ ເພິ່ນໃສ່ອັນເດັກຕະປູຍິງເອົາ. ໄດ້ບໍ່? ແລະ ນັ້ນກະ ມັນຢາກຍິງຍາກໜ້ອຍໜຶ່ງ ມັນຊ່ວງມັນບໍ່ໄດ້ເນາະ ຕ້ອງໃຫ້ໝໍທາງນັ້ນຍິງເຂົ້າ. ມືດອືຄືແຫຼະ ເຮືອນນ້ອງເພິ່ນກໍໄດ້ ພີ່ນ້ອງເອີຍເນາະ. ກະທາງບ່າວຈັນຊື້ອຸປະກອນເນາະ ໜ້າຊິຍັງບໍ່ຄົບໜ້ອຍໜຶ່ງພີ່ນ້ອງ ເພາະວ່າຮ້ານເພິ່ນຍັງບໍ່ມີອັນຫູຊ້າງມັນນະເນາະ. ໃສ່ລັອກໃສ່ກອນໃຫ້ລາວ. ງາມເດ້ພີ່ນ້ອງເອີຍ ງາມໆເນາະ ບ້ານຫຼັງນີ້ ຖືວ່າສົມບູນແບບ. ອຶບ ໂທ້ ອຶບ ທາງພໍ່ຜູ້ເພິ່ນຊ່ອຍກະ ເພິ່ນກະວ່າງາມພີ່ນ້ອງເນາະ ເຮືອນຫຼັງນີ້ ຄັກຫຼາຍວ່າຊັ້ນເນາະ ດີໃຈນຳນ້ອງເພິ່ນ. ເບິ່ງມຸມນີ້ກະຄືລະບາດນີ້ພີ່ນ້ອງເອີຍ. ກະຖືວ່າຄົບຈົບເລີຍເດີພີ່ນ້ອງເອີຍ ສຳລັບຕົວເຮືອນຕົວຊານເນາະ. ພຽງພໍຄົບໄປແລ້ວເນາະ. ມີແຕ່ລຸ້ນເບິ່ງວ່າໄມ້ຜາເຊື້ອລາຊິເຫຼືອ ຫຼືວ່າຊິພໍເນາະ. ມີແຕ່ຄົບບາດນີ້. ນັ້ນແຫຼະພີ່ນ້ອງເອີຍເນາະ ລົດກະມີງົບມາເພີ່ມເຕີມເນາະ. ຖ້າວ່າຢາກຊ່ອຍນ້ອງເພິ່ນອີກເນາະ ກະເປັນເທພື້ນເນາະ ເທພື້ນໃຫ້ນ້ອງເພິ່ນກະໄດ້ ຫຼືວ່າເທພື້ນກັບຫ້ອງນ້ຳນີ້ ບ່າວຈັນຄິດວ່າຫ້ອງນ້ຳສຳຄັນກວ່າເນາະ ເພາະວ່ານ້ອງເພິ່ນບໍ່ມີຫ້ອງນ້ຳເດ້ພີ່ນ້ອງເອີຍເນາະ. ຍາມເຂົ້າຫ້ອງນົງຫ້ອງນ້ຳນີ້ ແລ່ນເຂົ້າປ່າຄືເກົ່າເນາະພໍ່ເນາະ. ເວລາພໍ່ໄປເຂົ້າຫ້ອງນ້ຳ ໄປເຂົ້າຢູ່ໃສ? ໄປປ່າພຸ້ນແຫຼະ. ປ່າໃສ? ພຸ້ນ ຫຼັງບ້ານພຸ້ນ. ອໍ ລຳບາກເນາະ ມັນນັ້ນ. ເຮັດປາກນັ້ນແຫຼະ ເອົາເກືອທາແລ້ວຍ່າງ. ນີ້ກະຜາຍັງ ໂອ້ ຍັງຫຼາຍຢູ່ພີ່ນ້ອງເອີຍເນາະ. ແຕ່ວ່າເຮືອນກະຍັງຫຼາຍຢູ່ ເຮືອນກະໄດ້ ແຕ່ວ່າຊ່າງເພິ່ນກະບໍ່ໄດ້ວ່າຖິ້ມຫຼາຍເດ້ພີ່ນ້ອງເອີຍ ກະທຳມະດາເນາະ. ຍັງ 15 ຕັບເນາະ ຍັງອີກ 15 ຕັບ. ກະຖືວ່າຍັງອີກ 15 ຕັບ ຍັງ 50 ກວ່າແຜ່ນເນາະ. ກະ ໂອ້ຍ ກະພໍຢູ່ດອກຊະພີ່ນ້ອງເອີຍເນາະ. ມີແຕ່ບັດແລ້ວ ແລ້ວກະໃຫ້ທາງພໍ່ນ້ອງບຸດເພິ່ນກັບນ້ອງບຸດເພິ່ນເນາະ ທຳຄວາມສະອາດເນາະ ຖົມຫຼຸມມັນນີ້ພີ່ນ້ອງເອີຍເນາະ. ເອົາຫຼຸມເອົາຫຍັງຖົມ ເອົາດິນຖົມ ເທປັບໃຫ້ລະອຽດຫັ້ນແຫຼະ ວ່າຊັ້ນຊະເນາະ. ກະຍິນດີດີໃຈນຳເດີພີ່ນ້ອງເດີເນາະ. ດີໃຈນຳນ້ອງເພິ່ນ ແລ້ວກໍຂໍຂອບພະຄຸນເນາະ ພໍ່ໃຈດີທັງຫຼາຍພີ່ນ້ອງເອີຍ ພໍ່ແມ່ໃຈດີ ເອື້ອຍອ້າຍໃຈດີເນາະ ພີ່ນ້ອງເນາະ ທີ່ຊົດຊ່ວຍນ້ອງເພິ່ນໃຫ້ມີມື້ນີ້. ແລ້ວກໍ ໂອ້ ຂອບພະຄຸນຫຼາຍໆ ພີ່ນ້ອງເອີຍ ທາງພວກເຮົາກະເນາະ. ທາງນີ້ທາງບ່າວບຸນເພິ່ນກຳລັງລົງມືເອງເລີຍພີ່ນ້ອງເອີຍເນາະ ປາຄໍໃຫຍ່. ອໍ ໂທ້ ສຽບເນາະ. ເຜື່ອມັນບໍ່ຄົດບໍ່ ເຮັດເມນູໃຫ້ຊ້າງກິນເນາະ ເພິ່ງພາທຳມະຊາດເນາະພໍ່ເນາະ. ໄດ້ຢູ່ມື້ລະໂຕເນາະ. ໂອ້ ຈັກໄປຮຽນວິຊາຫາກິນໝານມາບໍ່ຈັກພໍ່ນີ້ ເຮີ ບໍ່ ຊາວບ້ານເພິ່ນກໍໄດ້ຄືເຈົ້າຢູ່ບໍ່? ເຂົາບໍ່ໄດ້ໄປຫາ. ບໍ່ໄດ້ແລ້ວ ເຂົາບໍ່ໄດ້ໄປເນາະ. ໄປກໍບໍ່ໄດ້. ມັນມານໃຜມານໃຜ. ໂອ້ ລາວມີຂອງດີເດ້ຊັ້ນນີ້ພີ່ນ້ອງເອີຍເນາະ ສອນນີ້ເດີ ພໍໄດ້ເອົາເມືອຫາກິນຢູ່ບ້ານເຮົາ. ກັດຂ້ອຍ. ໂອ້ ຂຽວຄົມໆນີ້ເນາະ. ໂທ້ ໄມ້ຕົວນີ້ກໍຍາວເນາະ. ຍາວ ໄມ້ຫຼາຍນະ ໄມ້ນະ. ປາສ່ຳແຂນພີ່ນ້ອງເອີຍເນາະ ສ່ຳແຂ້ງ ສ່ຳໂລ້ນພື້ນນີ້ ເຫັນບໍ່ເນາະ. ປາໂຄດໃຫຍ່ ປາເນາະ. ເອົາ ປີ້ງໂລດ ປີ້ງໂລດ ປີ້ງສູ່ຊ່າງເພິ່ນກິນ ກິນນຳກັນ. ມັນກະກິວໃຜກິວມັນໃດເນາະ ເຫັນວ່າຫາກິນກັນເນາະ. ຜູ້ລາງຄົນກະໄປຢູ່ບໍ່ໄດ້ກະມີເນາະ ມັນກະຂຶ້ນຢູ່ກັບວາສະໜາເຮົານຳແດ່ເນາະ. ໃສ່ເບັດຄືກັນ ເຂົາກໍໃສ່ຄືກັນ. ບໍ່ໄດ້ເນາະ. ໄດ້ ບໍ່ໄດ້ເລີຍ. ບັດລາວໃສ່ບັດຫາບມາ ບໍ່ໄດ້. ນາງໄທ ນາງໄທ. ປາຄໍ ໃຫ້ກວ່າປາເພິ່ນລ້ຽງເນາະ. ບໍ່ແມ່ນປາເພິ່ນລ້ຽງບໍ່ເນາະ? ບໍ່ແມ່ນ. ປາທຳມະຊາດນີ້ບໍ່? ປາທຳມະຊາດ ປານ້ຳເຊນີ້ລະ. ໂອ້ ປາ ໂອ້ຍ ທາງເທິງກໍເຮັດ ເອົ້າ ທາງນີ້ກໍປີ້ງຕິ ທາງນີ້ກໍປີ້ງ ເຮັດໂລດ ເຮັດໂລດ ປີ້ງສູ່ເພິ່ນ ຊ່າງກິນ ຊ່າງບໍ່ມີແຮງໄດ້ຫັ້ນ ພີ່ນ້ອງເອີຍເນາະ. ຈັກໜ້ອຍງຸຍງິ້ວຕົກລົງຫັ້ນ ໂອ້ຍ ແລ້ວແຫຼະ ເມຍສົ່ງແລ້ວບໍ່ໄດ້ ແລ້ວແຫຼະ. ຂຶ້ນມື້ນີ້ກໍບ້ານເຮົາເນາະ ເຫັນຄລິບບ່າວຕຽງເພິ່ນ ພີ່ນ້ອງ ທາງຜູ້ເຖົ້າເພິ່ນເນາະ ອັນນັ້ນກໍຕົກກົກໝາກຂາມ ຂຶ້ນມະຂາມກິນ ຕົກວ່າຊັ້ນ ອັນນັ້ນກໍໄດ້. ໂອ້ຍ ລະວັງເດ້ນ້ອງບຸດເດ້ ເຈົ້າຂຶ້ນກໍໄດ້ເນາະ ຂຶ້ນຕົ້ນໄມ້ຕົ້ນຕອກກໍຢ່າຂຶ້ນເດ້ເນາະ ມັນລົມຄືຄູ່ມື້ນີ້ ອັນຕະລາຍ. ມື້ໜ້າບໍ່ຕ້ອງຂຶ້ນເດີ ມື້ໜ້າເດີ ໂດຍ ເນາະ. ເຫັນເຈົ້າຂຶ້ນເມື່ອກີ້ນີ້ ປາດໂທ້ ຢ້ານເດ້ພີ່ນ້ອງເອີຍ. ຂຶ້ນກໍຢ່າ ຜູ້ຍ່າຜູ້ຍິງ ບໍ່ໄດ້ກິນກໍຫາແມ່ນເອົາ ແມ່ນບໍ່ໄດ້ກໍຢ່າເນາະ. ບາດ ໂອ້ຍ ເຫັນບໍ່ ທາງບ້ານອ້າຍຝົນຕົກ. ເອົາ ມີແຕ່ນີ້ແຫຼະບາດນີ້ພີ່ນ້ອງເອີຍເນາະ. ກະທາງນ້ອງຫົວເພິ່ນໄປໃສມື້ນີ້ຄືບໍ່ເຫັນເນາະ? ໄປຢ້ຽມພໍ່ລາວ. ໂອ້ ໄປຢ້ຽມພໍ່ລາວ. ໂດຍ ພໍ່ລາວເປັນໄຂ້. ກະທາງນ້ອງຫົວເພິ່ນກະມີຂ່າວດີເດ້ພີ່ນ້ອງເອີຍເນາະ. ທາງອາຈານລາວເຮົາມາມອບງົບໃນການເຮັດອັນນ່າ ຮ້ານຄ້າເນາະ. ໂດຍ. ຢາກໄດ້ຢູ່ບໍ່ເຈົ້າກະຮ້ານຄ້າ? ຢາກຢູ່. ຮະ? ຢາກໄດ້ຢູ່. ສ່ຳວ່າຂາຍເປັນຢູ່ບໍ່? ເປັນ. ຮະ? ເຈົ້າເປັນແຕ່ຊື້ໄປຈັກເນາະ. ໂອ້ ຊົງເນາະ ເບິ່ງຄົນພີ່ນ້ອງເອີຍເນາະ. ຕອນຢູ່ອັນນັ້ນ ຢູ່ສະຫວັນກໍຮ້ານຂາຍເຄື່ອງ. ໂອ້ ເຈົ້າຢູ່ຮ້ານຂາຍເຄື່ອງ. ໂດຍ. ກໍຈັກຢູ່ລາຄົງລາຄາເນາະ. ໂດຍ. ເອົາ ນີ້ແຫຼະພີ່ນ້ອງເອີຍ ໄດ້ເຮືອນຢູ່ສ່ຳນີ້ກໍຖືວ່າພຽງພໍແລ້ວເນາະ. ຄອຍຫາເອົາເອງນຳເດີ. ສ່ວນໜ້ອຍເຮັດຄົບເບິດທຸກສິ່ງທຸກຢ່າງ ຜົວມາບໍ່ໄດ້ເຮັດຫຍັງເດີຜົວເນາະ ມານອນກິນຊື່ໆແລ້ວ ຕ້ອງໃຫ້ເພິ່ນເຮັດນຳແລ້ວເວົ້າເນາະ. ອັນນີ້ເພິ່ນເຮັດໃຫ້ຄັກເບິດແລ້ວ ໂອ້ຍ ເອົາລູກເອົາຜົວມາ ຜົວບໍ່ໄດ້ເຮັດຊ້ຳແລ້ວເນາະ. ຕ້ອງໃຫ້ຜົວລຳບາກນຳເດ້ເຮີ້ຍ ມັນຈັ່ງຮູ້ຄຸນມັນເນາະ. ເອົາ ອັນນັ້ນກໍເລື່ອງຂອງອະນາຄົດນ້ອງເພິ່ນເນາະ ພີ່ນ້ອງເນາະ. ເອົາມາອັບເດດໃຫ້ພີ່ໃຫ້ນ້ອງເພິ່ນເບິ່ງສ່ຳນີ້ກ່ອນ ມື້ນີ້ກໍໄດ້. ດຽວຊິພາກັນເດີນທາງໄປທາງອື່ນຕໍ່ກ່ອນ. ມີແຕ່ໃຫ້ຊ່າງເພິ່ນເຮັດໄປເລື້ອຍໆເດີເນາະ. ພຸ້ນແຫຼະ ປະມານອີກ 2-3 ມື້ຄືຊິແລ້ວຢູ່ເນາະ. ແລ້ວແລ້ວຈັ່ງວ່າກັນອີກ ພີ່ນ້ອງເອີຍເນາະ. ມີຂັ້ນຕອນໃດແດ່ ຫຼືວ່າຊິຂຶ້ນເຮືອນຂຶ້ນຊານ ກໍເຂົ້ານ້ຳມີແລ້ວເດ້ເນາະ. ໂດຍ. ມີແຕ່ເຈົ້າແຫຼະຫາຜັກຫາໝີ່ ຫາແນວກິນເດີ. ໂດຍ. ເນາະ ມື້ຂຶ້ນເຮືອນກໍໄດ້. ເອົາ ໄປກ່ອນຊັ້ນເນາະ. ໂດຍ. ສະບາຍດີ. ສະບາຍດີ. ເນາະ ສະບາຍດີ ສະບາຍດີເນາະ. ເອົາ ປີ້ງ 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 ພິກປາ ເອົາ ເອົາທ້ອງມັນລົງກ່ອນ. ຢ້ານມັນຫົວມັນທ້ອງ. ເບິ່ງ ເອົາທ້ອງມັນປີ້ງທ້ອງມັນ ທາງຜູ້ສາວເພິ່ນປີ້ງປາຄໍໃຫຍ່ ພີ່ນ້ອງເອີຍ ມື້ນີ້. ໂຕສ່ຳແຂນນ້ອງບຸດເນາະ. ແຂນນ້ອງບຸດວ່າໃຫຍ່ແລ້ວ ຍັງ ປາຍັງໃຫຍ່ ພີ່ນ້ອງເອີຍ. ໂອ້ຍ ສົ້ມຕຳປາຊ່ອນນີ້ແຊບເດ້ນີ້ເນາະ ຍາຍເນາະ. ເອົາ ໂອເຄແຫຼະ ພີ່ນ້ອງເອີຍເນາະ. ສຳລັບຄລິບນີ້ ວ່າຈັນກໍມາມອບອັນອຸປະກອນເປັນລັອກເປັນກອນ ພີ່ນ້ອງເນາະ. ຕົວໃດມັນບໍ່ພໍກໍໃຫ້ຊ່າງເພິ່ນບອກເດີ. ແຕ່ວ່າຕາມທີ່ບ່າວຈັນເອົາມານີ້ ຄືວ່າຊິພໍແລ້ວເນາະ. ເອົາ ແລະກໍຂອບພະຄຸນທາງພໍ່ທອມมี่ ພີ່ນ້ອງເອີຍ ເພິ່ນຮ່ວມສົມທົບມາເນາະ ໃນການໃບປະຕູ ອຸປະກອນ ພີ່ນ້ອງເອີຍເນາະ. ກໍເບິດພໍດີເງິນພໍ່ເພິ່ນເນາະ ກໍພໍດີພໍດີວ່າຊັ້ນຊະ ເງິນ 4 ລ້ານ. ວ່າຈັນຊື້ໃບປະຕູມື້ວານນີ້ກໍ 3 ລ້ານເອັດເນາະ ແລ້ວກໍຊື້ມື້ນີ້ກໍລ້ານ 50 ພັນເນາະ ເປັນ 4 ລ້ານເອັດ 4 ລ້ານສອງ ເບິດພໍດີ ພີ່ນ້ອງເອີຍເນາະ. ກໍພໍດີພໍດີເລີຍ ສຳລັບງົບທາງພໍ່ເພິ່ນສົມທົບເຂົ້າມາເນາະ. ກໍເອົາ ຂອບພະຄຸນທາງພໍ່ເພິ່ນຫຼາຍໆ ພີ່ນ້ອງເອີຍເນາະ. ກໍຖ້າມຸມໃດມັນບໍ່ງົດບໍ່ງາມ ກໍຕິໄດ້ເດີພໍ່ເດີເນາະ ຄອມເມັນມາໄດ້ເນາະ ຕິເຕືອນພວກລູກໄດ້ເນາະ ຊິປັບຊິແປງໃຫ້ ພີ່ນ້ອງເອີຍ. ນີ້ກະຢູ່ດີມີແຮງ ໃຫ້ໝັ້ນໃຫ້ຍືນເນາະ ໃຫ້ສຸຂະພາບຮ່າງກາຍແຂງແຮງ ພີ່ນ້ອງເອີຍ ຈະເລີນຮຸ່ງເຮືອງໜ້າທີ່ການງານເດີພໍ່ເດີເນາະ. ຂໍໃຫ້ເປັນທານທິບທານແກ້ວເນາະ ທານໄປແລ້ວກໍໃຫ້ໄຫຼຄືນຄືເກົ່າ ທານມື້ເຊົ້າໃຫ້ໄຫຼເຂົ້າມື້ແລງເດີເນາະ. ເອົາ ມື້ນີ້ໄປແລ້ວ ພີ່ນ້ອງເອີຍເນາະ ສະບາຍດີ.